ສະໝຸນໄພທຳມະຊາດເດີພີ່ນ້ອງເດີ ນີ້ເດີ ຍາມມື້ເຊົ້າ ດີສຳລັບໂລກກະເພາະ ກົດໄຫຼຍ້ອນພີ່ນ້ອງ. ຫຼາຍບ່ອນຫຼາຍທີ່ເຂົາກໍເອີ້ນໃບຢາງເພີນ. ຕອນເຊົ້າກໍຊິມາເລັດເອົາ ຈັກຫ້າຫົກໃບ ເຈັດໃບ ໄປປັ່ນ ຫຼືໄປຍອງກິນກັບອັນນັ້ນ ນ້ຳເຜິ້ງເດີພີ່ນ້ອງເດີ. ບາງບ່ອນກໍເອີ້ນໃບຫຍ້າເພີນ ໃບຫຍ້າຄິວ ແລ້ວແຕ່ລະພາກ ທາງໃຕ້ກໍໃບຫຍ້າເພີນຈັ່ງຊີ້ເນາະ. ບາງຄົນກໍຫຍ້ຳກິນເລີຍພີ່ນ້ອງ ຫຍ້ຳກິນດິບໆນີ້ເລີຍເນາະ ດີຕໍ່ໂລກກະເພາະນະ. ນີ້ເຮົາກໍຊິໄປປັ່ນ ຫຼືວ່າໄປຍອງໃສ່ນ້ຳກິນ ລອງເບິ່ງ ນີ້ ສົດໆເດີພີ່ນ້ອງ ໄດ້ປະມານນີ້ ກຳມືໜຶ່ງນີ້ ຫົກເຈັດໃບ. ລອງໄປເບິ່ງເດີພີ່ນ້ອງເດີ ໃຜເປັນໂລກກະເພາະຢູ່ ນີ້ ຢູ່ໜ້າບ້ານໜ້າເຮືອນຍາມເຊົ້າ ກິນກ່ອນອາຫານເລີຍ ທ້ອງວ່າງໆ. ຫຼັງຈາກໄລ່ມາໄດ້ ເຮົາກໍຊິມາລ້າງທຳຄວາມສະອາດສາກ່ອນເດີພີ່ນ້ອງເດີ ລ້າງທຳຄວາມສະອາດສາກ່ອນ ລ້າງສະອາດ. ເຮົາກຽມນ້ຳປະມານນີ້ເດີພີ່ນ້ອງເດີ ບໍ່ຕ້ອງຫຼາຍໃດເນາະ ໜ້ອຍດຽວ ປະມານ 3 ນິ້ວມື ແລ້ວກໍຍອງ ຫຼືວ່າຊິໄປປັ່ນກໍໄດ້ ແຕ່ທີ່ນີ້ ທາງນີ້ຊິຍອງ ມັນຫົກເຮືອນໄດ໋. ຫຼັງຈາກເຮົາຍອງ ເຮົາຊິໄດ້ແຕ່ນ້ຳແບບນີ້ເດີພີ່ນ້ອງເດີ. ເຮົາຍອງ ຫຼືວ່າເຮົາປັ່ນ ເຮົາກໍຊິໄດ້ນ້ຳປະມານນີ້ ເຮົາກໍຊິໄດ້ນ້ຳສົດໆຂອງໃບຫຍ້າຄິວ ປະມານນີ້ເດີພີ່ນ້ອງເດີ. ຫຼັງຈາກນັ້ນນະ ເຮົາກໍຊິມາປະສົມກັບນ້ຳເຜິ້ງ ນ້ຳເຜິ້ງສົດພີ່ນ້ອງ. ຕີເຂົ້າກັນ ໃສ່ນ້ຳເຜິ້ງແລ້ວກໍຕີເຂົ້າກັນພີ່ນ້ອງ. ຕີມັນແຕກ. ລົດຊາດຫວານອອກນ້ຳເຜິ້ງ. ນ້ຳເຜິ້ງສົດໆ.